ຄັ້ງໜຶ່ງໃນຊີວິດຂອງຂ້າພະເຈົ້າ ມີໂອກາດໄດ້ບວດທົດແທນບຸນຄຸນຂອງພໍ່ ແລະ ແມ່. ງານອຸປະສົມບົດໃນຄັ້ງນີ້ແມ່ນໄດ້ເກີດຂຶ້ນມາຍ້ອນມີພໍ່ແມ່, ຍາດພີ່ນ້ອງ, ຜູ້ເຖົ້າຜູ້ແກ່, ຄູບາອາຈານທີ່ເມດຕາເອັນດູ ພ້ອມໃຈກັນ, ຈຶ່ງເກີດມີງານອຸປະສົມບົດຂອງຂ້າພະເຈົ້າໃນຄັ້ງນີ້. ການບວດໃນຄັ້ງນີ້ຈະເປັນການບວດພຽງຄັ້ງດຽວໃນຊີວິດ ທີ່ເກີດຈາກພະລັງແຮງບຸນຂອງຄວາມຕັ້ງອົກຕັ້ງໃຈຂອງຂ້າພະເຈົ້າ ທີ່ຢາກສົ່ງມອບໃຫ້ພໍ່ ແລະ ແມ່ ໃນຕອນທີ່ເພິ່ນຍັງມີລົມຫາຍໃຈ. ຜ່ານຈາກການໃຊ້ຊີວິດມາເປັນເວລາ 22 ປີ, ຂ້ອຍເລີ່ມຮຽນຮູ້ ແລະ ເລີ່ມເຂົ້າໃຈເຖິງການຕອບບຸນແທນຄຸນຂອງພໍ່ແມ່. ນອກຈາກຈະເປັນວັດຖຸທີ່ເຮົາມອບໃຫ້ແລ້ວ, ອີກໜຶ່ງສິ່ງທີ່ເພິ່ນຄາດຫວັງ, ຂ້ອຍເຊື່ອວ່າເພິ່ນຄາດຫວັງໃຫ້ເຮົາເປັນຄົນດີ ແລະ ຮູ້ຈັກການຕອບບຸນແທນຄຸນຂອງພໍ່ແມ່. ສະນັ້ນ, ຂ້ອຍຈຶ່ງເລີຍຮັບຮູ້ ແລະ ເຂົ້າໃຈຄຳວ່າ ອຸປະສົມບົດ ຫຼື ການບວດພະ ທີ່ເປັນຄວາມເຊື່ອ ແລະ ຄວາມສັດທາຂອງພຸດທະສາສະໜາ. ໃນຄວາມຕັ້ງໃຈໃນຄັ້ງນີ້, ກ່ອນທີ່ຈະເລີ່ມບວດ, ມີຄວາມຮູ້ສຶກວ່າຮອດເວລາແລ້ວທີ່ຂ້ອຍຈະແຖຄິ້ວ, ຕັດຜົມ, ໂກນຫົວ. ມັນບໍ່ພຽງແຕ່ເປັນການຕັດຜົມ, ແຕ່ມັນຄືການຕັດຄວາມກັງວົນ, ຄວາມຍຶດຕິດ. ທຸກເສັ້ນຜົມທີ່ເຫ່ຍລົງພື້ນກໍປຽບສະເໝືອນຂ້ອຍພ້ອມປ່ອຍວາງທຸກສິ່ງທີ່ເປັນຄວາມທຸກ ແລະ ພ້ອມທີ່ຈະເລີ່ມຕົ້ນກັບສິ່ງໃໝ່. ການທີ່ໄດ້ເຫັນຮອຍຍິ້ມຂອງພໍ່ຍິ້ມອອກມາຈາກຫົວໃຈ ກໍເຮັດໃຫ້ຂ້ອຍມີຄວາມສຸກໄປນຳເຊັ່ນດຽວກັນ ແລະ ພ້ອມທີ່ຈະເຂົ້າສູ່ການບວດນາກ. ສາທຸເດີ ມື້ນີ້ເປັນມື້ສັນວັນຊອກ ມື້ປະກອບຍາມດີ ພວກຂ້າຈະໄດ້ທຳພິທີບາສີສູ່ຂວັນໃຫ້ແກ່ເຈົ້ານາກ ແກ່ລູກແກ່ຫຼານ ໃຫ້ແກ່ເຈົ້າພາບເຈົ້າສັດທາທັງຫຼາຍ ຂໍໃຫ້ຢູ່ເຢັນເປັນສຸກ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຈະເລີນຮຸ່ງເຮືອງດ້ວຍເທີ້ນ ສາທຸ. ແລະ ໃນຕອນນີ້ກໍໄດ້ບວດເປັນນາກເຕັມຕົວ. ກ່ອນທີ່ຈະແຫ່ນາກ ກໍມີພໍ່, ແມ່, ພີ່ນ້ອງ, ໝູ່ເພື່ອນ ແລະ ຄົນຮັກແພງທັງຫຼາຍ ພາກັນຜູກແຂນຮຽກຂວັນຕາມປະເພນີ ແລະ ຂະບວນແຫ່ນາກກໍຈະເລີ່ມຕົ້ນຂຶ້ນໃນຕອນນີ້. ໃນຄວາມຮູ້ສຶກຕອນນີ້ ຮູ້ສຶກຕື້ນຕັນ, ຮູ້ສຶກປາບປື້ມໃຈທີ່ສຸດ ທີ່ໄດ້ເຫັນພໍ່ແມ່ພີ່ນ້ອງ, ໝູ່ເພື່ອນ ພາກັນແຫ່ຢ່າງມ່ວນຊື່ນໃນຂະບວນແຫ່ນາກ. ກ່ອນທີ່ຈະກ້າວເຂົ້າສູ່ວັດ, ເຮົາກໍຕ້ອງມີການຂໍຂະມາທີ່ໜ້າປະຕູໂຂງ ເພື່ອເປັນການຂອບກ່າວເຖິງສິ່ງສັກສິດ. ຫຼັງຈາກນັ້ນກໍແຫ່ນາກອ້ອມສິມໃຫ້ຄົບສາມຮອບຕາມຮີດຄອງປະເພນີ. ແລະ ທີ່ທຸກຄົນເຫັນໃນຕອນນີ້ ແມ່ນພໍ່ໄດ້ຈູງນາກເຂົ້າມາໃນວັດເພື່ອຈະໄປບວດພະ ແລະ ໃນຊ່ວງຕໍ່ໄປແມ່ນຈະເປັນການຂໍຂະມາສິ່ງສັກສິດໜ້າສິມ ແລະ ໃນຮອບນີ້ຈະເປັນນາກຈູງພໍ່ແມ່ຂຶ້ນມາເທິງສິມ ເພື່ອໃຫ້ນາກໄດ້ເຂົ້າສູ່ພິທີອຸປະສົມບົດ ຫຼື ການບວດພະ. Vandāmi bhante, sabbaṃ aparādhaṃ khamatha me bhante, mayā kataṃ puññaṃ sāminā anumoditabbaṃ, sāminā kataṃ puññaṃ mayhaṃ dātabbaṃ, sādhu. ຜືນຜ້າສີເຫຼືອງບໍ່ພຽງແຕ່ເປັນຜ້າສັງຄາ, ຜ້າຈີວອນ, ຜ້າບ່ຽງ ແລະ ຜ້າສະບົງ. ສຳລັບຂ້ອຍແລ້ວ, ນີ້ຄືບົດຮຽນທຳມະທີ່ບໍ່ມີສອນໃນຫ້ອງຮຽນທົ່ວໄປ. ຜ້າສະບົງມັດຮອບແອວ, ບໍ່ມີເຄື່ອງປະດັບ, ບໍ່ມີຄວາມຫຼູຫຼາ, ມີແຕ່ຜືນຜ້າທຳມະດາທີ່ເຮັດໃຫ້ຮູ້ຈັກກັບຄຳວ່າ ປ່ອຍວາງ. ການບວດໃນຄັ້ງນີ້ ເຖິງແມ່ນວ່າຈະເປັນການບວດພຽງ 7 ວັນ, ແຕ່ກໍເປັນ 7 ວັນທີ່ມີຄວາມໝາຍ. ສິ່ງທີ່ຂ້ອຍຮັບຮູ້ຄື ຜິດຊອບຊົ່ວດີ. ເຮົາເລືອກທີ່ຈະກະທຳໃຫ້ກາຍເປັນກຳດີ ຫຼື ກຳຊົ່ວ ຂຶ້ນຢູ່ທີ່ຕົວຂອງເຮົາເອງ. ແລະ ໃນຕອນນີ້ຢາກຂອບໃຈພໍ່, ແມ່, ຄອບຄົວ, ພີ່ນ້ອງ, ໝູ່ເພື່ອນ ແລະ ທຸກຄົນທີ່ສຳຄັນໃນຊີວິດຂອງຂ້ອຍທີ່ເຂົ້າຮ່ວມໃນງານອຸປະສົມບົດ ແລະ ງານບຸນໃນຄັ້ງນີ້. ເລື່ອງລາວໃນຄັ້ງນີ້ຈະກາຍເປັນອີກໜຶ່ງເລື່ອງລາວເຫດການທີ່ສຳຄັນທີ່ສຸດໃນຊີວິດ ແລະ ເປັນຄວາມຊົງຈຳທີ່ດີທີ່ບໍ່ມີວັນລືມ. ຂໍຂອບໃຈອີກຄັ້ງໜຶ່ງເຖິງທຸກໆຄົນທີ່ຮ່ວມແຮງ, ຮ່ວມກາຍ, ຮ່ວມໃຈ ຈັດງານໃນຄັ້ງນີ້ອອກມາໄດ້ເປັນຢ່າງດີ. ຂໍໃຫ້ບຸນກຸສົນທີ່ທຳໃນວັນນີ້ ໃຫ້ໝູນນຳຊີວິດພົບພໍ້ແຕ່ຄວາມສຸກ ແລະ ຄວາມຈະເລີນດ້ວຍເຖີດ. ສາທຸ.